ສີລັດຕະນະໄຕ ອັນເປັນຄັນທຸງໄຊສູງສຸດໃນບໍວອນພະພຸດທະສາສະໜາ. ຈະເລີນພອນ ຈະເລີນທຳ ຄະນະສັດທາອອກຕົນຍາດໂຍມ. ນຳລຳດັບຕໍ່ໄປນີ້ ອາດຕະມາຈະໄດ້ມາຊີ້ແຈງສະແດງໄຂ ບັນລະຍາຍຫົວຂໍ້ທຳທີ່ມີຊື່ວ່າ ອານິສົງຂອງການຕັກບາດ. ການຕັກບາດເປັນປະເພນີອັນດີງາມຂອງຊາວພຸດເຮົາທີ່ສືບທອດກັນມາແຕ່ດົນນານ. ການຕັກບາດເປັນການເອົາອາຫານມາຖວາຍໃຫ້ແກ່ພະສົງໃນຕອນເຊົ້າ, ເຊິ່ງຈະເປັນກຸສົນອັນໃຫຍ່ຫຼວງ, ອັນຍິ່ງໃຫຍ່ເນາະ. ຄົນລາວເຮົາແຕ່ບູຮານນະການເຊື່ອວ່າການເຮັດບຸນຕັກບາດຈະນຳມາເຊິ່ງຄວາມສຸກ, ຄວາມຈະເລີນ ແລະ ກໍມີໂຊກລາບໃນຊີວິດເນາະ. ການເຮັດບຸນຕັກບາດນັ້ນຈະມີອານິສົງຫຼາຍເນາະ. ແລ້ວດຳເນີນເລື່ອງກໍຄື ການເຮັດບຸນຕັກບາດ ເຮົາບໍ່ຄວນເຮັດເພື່ອຫວັງຜົນພຽງຢ່າງດຽວ, ແຕ່ເປັນການເຮັດໃຫ້ເຮົາຝຶກຝົນຈິດໃຈຕົນເອງ ໃຫ້ເປັນຄົນທີ່ມີຄວາມເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ແລະ ກໍຍັງເປັນການຕັກບາດນີ້ເປັນການສະແດງເຖິງຄວາມເຄົາລົບນັບຖືຕໍ່ພະສົງສາມະເນນ, ເພາະວ່າເພິ່ນເປັນຜູ້ທີ່ປະຕິບັດຕາມ ແລະ ສືບທອດຄຳສອນ, ພະທຳຄຳສອນຂອງພະພຸດທະເຈົ້າ. ແລະ ກໍການຕັກບາດນັ້ນ ຈະມີອານິສົງຫຼາຍເນາະ, ແລ້ວກໍການຕັກບາດນັ້ນມີການ ເຊິ່ງວ່າຈະມາອະທິບາຍວ່າ ການຕັກບາດນັ້ນມີອານິສົງຫຼາຍປະການ, ກໍຄືຈະເຮັດໃຫ້ມີຄວາມສຸກໃນຊີວິດ ເມື່ອເຮົາປ່ອຍວາງເນາະ. ເຮົາມາວັດແລ້ວເຮົາປ່ອຍວາງຈາກຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມອິດສາລິດສະຍາ, ກໍຄືໂລພະ, ໂທສະ, ໂມຫະ, ເຮົາໄດ້ຜ່ອນຄາຍເນາະ, ເຮົາໄດ້ຜ່ອນຄາຍຈາກສິ່ງອັນ ຄວາມໂລບ ກໍຄືຄວາມຕະໜີຂີ້ໜຽວ, ຄວາມຢາກ, ແລ້ວເຮົາເອົາແຕ່ຄວາມຈາຄະ, ເອົາແຕ່ຄວາມປ່ອຍວາງ. ດັ່ງນັ້ນ ເຮົາກໍຈະໄດ້ເຮັດໃຫ້ເຮົານັ້ນມີຄວາມສຸກໃນຊີວິດ ແລ້ວກໍຍັງເປັນໂຊກລາບ. ການເຂົ້າມາວັດເພື່ອໃສ່ບາດອຸທິດສ່ວນກຸສົນ ກໍຄືດັ່ງທີ່ເຮົາເຫັນນີ້ ພະສົງຈະໄດ້ອວຍໄຊໃຫ້ພອນໃຫ້ອອກຕົນຍາດໂຍມນັ້ນມີໂຊກລາບໃນໜ້າທີ່ການງານ, ມີເງິນຄຳລວຍໆ, ກໍຈະເຮັດໃຫ້ເມື່ອໄດ້ຮັບພອນ, ຮັບໂຊກ, ຮັບລາບຈາກຄູບາອາຈານ, ກໍຈະເຮັດໃຫ້ຄະນະສັດທານັ້ນມີໂຊກ, ມີໄຊ, ມີລາບ. ແລ້ວກໍຈະເຮັດໃຫ້ມີສຸຂະພາບແຂງແຮງ. ການເຂົ້າມາວັດຟັງທຳນັ້ນ ເຮົາຜ່ອນຄາຍເນາະ, ເຮົາຄຽດເນາະ, ເຮົາຈະມີການຜ່ອນຄາຍ ເມື່ອເຮົາໄດ້ສັງເກດອາການກິລິຍາຂອງພະສົງສາມະເນນຢູ່ໃນອາການສະຫງົບ, ເຮົາຮຽນແບບ ແລ້ວກໍໄປຝຶກຝົນ ກໍເຮັດໃຫ້ເຮົານັ້ນຜ່ອນຄາຍ, ບໍ່ຕຶງຄຽດ, ກໍຈະເຮັດໃຫ້ເຮົານັ້ນມີສຸຂະພາບແຂງແຮງ. ແລ້ວກໍການເຮັດບຸນຕັກບາດຈະເຮັດໃຫ້ອາຍຸຍືນ. ເປັນຫຍັງຈຶ່ງວ່າອາຍຸຍືນ? ເພາະວ່າເຮົາໄດ້ສັ່ງສົມບາລະມີ, ສັ່ງສົມບາລະມີເທື່ອເລັກເທື່ອນ້ອຍ, ເທື່ອລະໜ້ອຍ, ເທື່ອລະໜ້ອຍ, ກໍເຮັດໃຫ້ໜ້າຕາຜ່ອງໃສ, ມີອາຍຸຍືນ, ຍືນຂຶ້ນ, ຍືນຂຶ້ນ, ອາຍຸກໍເລີ່ມຫຼາຍຂຶ້ນ, ຫຼາຍຂຶ້ນ. ການອາຍຸຍືນໃນທີ່ນີ້ບໍ່ແມ່ນວ່າອາຍຸຍືນພຽງແຕ່ອາຍຸ, ແຕ່ວ່າໜ້າຕານັ້ນຂີ້ຮ້າຍເປື້ອນຍ້ອນອະກຸສົນການເຮັດບາບ. ແຕ່ວ່າການເຮັດບຸນນີ້ຈະມີສຸຂະພາບແຂງແຮງ, ອາຍຸຍືນ, ແຕ່ວ່າບໍ່ໄດ້ເຈັບ, ບໍ່ໄດ້ໄຂ້, ບໍ່ໄດ້ປ່ວຍ, ບໍ່ໄດ້ມີຄວາມເຈັບ, ຄວາມປ່ວຍ, ຄວາມໄຂ້, ເພາະວ່າເຮົາສັ່ງສົມບຸນກຸສົນເນາະ. ແລ້ວກໍອັນສຸດທ້າຍກໍຄືຈະເຮັດໃຫ້ເຮົາໄປຂຶ້ນສະຫວັນ. ເມື່ອເຮົາຕາຍແລ້ວ ຫຼືວ່າອອກຈາກໂລກມະນຸດແລ້ວ, ເຮົາກໍຈະເຂົ້າໄປສູ່ໂລກສະຫວັນ. ເຊິ່ງວ່າເຮົາສາມາດພິສູດໄດ້ວ່າ ໃນສະໄໝພຸດທະການມີອານິສົງຫຼາຍການມາເຮັດບຸນຕັກບາດເນາະ. ອັນພະມະຫາກັດສະປະເພິ່ນນັ້ນໄດ້ສະຫຼະເພື່ອໄປບິນທະບາດ ເພື່ອໄປໂຜດຍາດໂຍມ ແລ້ວກໍມີສັດທາມາໃສ່ບາດ ກໍເຮັດໃຫ້ເພິ່ນນັ້ນສາມາດບັນລຸເປັນພະອໍລະຫັນໄດ້ເນາະ. ພະມະຫາກັດສະປະເພິ່ນກໍສາມາດບັນລຸທຳເປັນພະອໍລະຫັນໃນທີ່ສຸດ. ແລ້ວກໍຍັງມີອີກຫຼາຍເລື່ອງເນາະ ທີ່ປຸຖຸຊົນ ຫຼືວ່າຄົນທຳມະດາທີ່ເຮັດບຸນຕັກບາດ ໃສ່ບຸນໃສ່ທານ ກໍເຮັດໃຫ້ເຂົານັ້ນມີອາຍຸ ມີຄວາມສຸກໃນຊີວິດ ມີສຸຂະພາບແຂງແຮງ ອາຍຸຍືນ ແລ້ວກໍບໍ່ເຈັບບໍ່ໄຂ້ບໍ່ປ່ວຍ. ແລ້ວວ່າການເຮັດບຸນຕັກບາດບໍ່ພຽງແຕ່ ການເຮັດບຸນຕັກບາດບໍ່ພຽງແຕ່ຫວັງຜົນຕອບແທນເທົ່ານັ້ນ. ການເຮັດບຸນຕັກບາດ ເຮົາຄວນເຮັດດ້ວຍຈິດໃຈບໍລິສຸດນະ, ຄວນເຮັດຈິດໃຈບໍລິສຸດຜຸດຜ່ອງ. ການເຮັດບຸນຕັກບາດບໍ່ພຽງແຕ່ເປັນການຖວາຍທານໃຫ້ແກ່ອາຫານໃຫ້ແກ່ພະສົງເທົ່ານັ້ນ, ແຕ່ຍັງເປັນການຝຶກຝົນຕົນເອງໃຫ້ເປັນຜູ້ທີ່ມີຄວາມເມດຕາ, ກະລຸນາ, ມຸທິຕາ, ອຸເບກຂາ, ຝຶກຕົນເອງໃຫ້ມີຈາຄະ, ມີຄວາມເສຍສະຫຼະ, ມີການປ່ອຍວາງເນາະ. ເມື່ອຄົນເຮົາປ່ອຍວາງ ມີຄວາມ ຍິ່ງເຮົາຖວາຍຫຼາຍ ເຮົາກໍຈະຍິ່ງໄດ້ຫຼາຍຂຶ້ນເນາະ. ການເຮັດບຸນຕັກບາດບໍ່ພຽງແຕ່ເຮັດເພື່ອຫວັງຜົນຕອບແທນເທົ່ານັ້ນ, ແຕ່ເຮົາຄວນເຮັດເພື່ອທີ່ຈະເຮັດໃຫ້ຈິດໃຈບໍລິສຸດ. ການເຮັດບຸນຕັກບາດເປັນການສະແດງຄວາມເຄົາລົບນັບຖືຕໍ່ພະສົງສາມະເນນ, ນັບຖືຕໍ່ພະພຸດ ພະທຳ ພະສົງ, ເພາະວ່າພະພຸດທະເຈົ້າເປັນຜູ້ທີ່ກຳເນີດເຮັດໃຫ້ເຜີຍແຜ່ພະທຳຄຳສອນ ພະທຳວິໄນ ຈົນມາເຮັດໃຫ້ ແລ້ວກໍການເຮັດບຸນຕັກບາດເປັນການສະແດງຄວາມເຄົາລົບພະສົງ ເພາະຫຍັງ? ເພາະວ່າພະສົງເປັນຜູ້ປະຕິບັດຕາມ ແລ້ວກໍສືບທອດ, ເພິ່ນເປັນຜູ້ທີ່ເສຍສະຫຼະ ເສຍສະຫຼະໃນເຮືອນໃນຊານ ໃນຊັບສົມບັດຕ່າງໆທີ່ຢູ່ໃນເຮືອນຕົວເອງ ແລ້ວອອກມາບວດ ແລ້ວມາຢູ່ວັດເນາະ ບໍ່ໄດ້ຢູ່ເຮືອນເນາະ ເພື່ອຄອງກາສາວະພັດ. ເຊິ່ງວ່າການເຮັດບຸນຕັກບາດເປັນການມີອານິສົງຫຼາຍຢ່າງ, ເປັນການຖວາຍທານໃຫ້ແກ່ພະສົງ, ບໍ່ເປັນພຽງແຕ່ການໃຫ້ທານເທົ່ານັ້ນ, ແຕ່ຍັງເປັນການຝຶກຝົນຈິດໃຈຂອງຕົນເອງໃຫ້ມີຄວາມເມດຕາ, ກະລຸນາ, ມຸທິຕາ, ອຸເບກຂາ, ຝຶກຝົນຕົນເອງໃຫ້ມີຄວາມບໍລິສຸດ. ການເຮັດບຸນຕັກບາດທີ່ຖືກຕ້ອງຈະຕ້ອງປະກອບດ້ວຍດັ່ງນີ້ ກໍຄືການມີສັດທາ, ກໍຄືເຮົາມາເຮັດບຸນຕັກບາດນັ້ນ ຄວາມສັດທາ ຫຼື ຄວາມເຊື່ອມັນຈະຂາດບໍ່ໄດ້. ແລ້ວກໍຕໍ່ມາກໍຄືວັດຖຸທີ່ຈະທານ, ບໍ່ວ່າຈະເປັນເຂົ້ານ້ຳອາຫານບໍ ວັດຖຸປັດໄຈທີ່ຈະມາຖວາຍທານ ເຮົາຕ້ອງມີ. ແລ້ວກໍວັດຖຸສິ່ງຂອງທີ່ຈະມາເນາະ ແລ້ວການ ຄວາມສັດທາ ຈາຄະ ກໍຄືຄວາມເສຍສະຫຼະ ແລ້ວກໍເຮົາຈະຕ້ອງມີ ສຳຄັນກໍຄືເຈດຕະນາເນາະ ເຈດຕະນາໃນທາງທີ່ດີ ບໍ່ແມ່ນວ່າຈິດໃຈເສົ້າໝອງ. ພະພຸດທະເຈົ້າວ່າການບິນທະບາດ ການໃຫ້ທານໂດຍຄວາມທີ່ຈິດໃຈເສົ້າໝອງ, ໃຫ້ທານໂດຍເງືອກນ້ຳຕາ, ໃຫ້ທານໂດຍຄວາມຕະໜີ່ຂີ້ໜຽວ, ນັ້ນບໍ່ຊື່ວ່າການໃຫ້ທານ, ຖືວ່າເປັນການໄດ້ບຸນໜ້ອຍທີ່ສຸດ, ບໍ່ໄດ້ບຸນຫຼາຍເນາະ. ການໃຫ້ທານໂດຍຄວາມຂີ້ຖີ່ ຫຼືວ່າດ້ວຍເງືອກນ້ຳຕາເນາະ, ເຖິງວ່າຈະຖວາຍທານຫຼາຍ ແຕ່ວ່າຈິດໃຈເຕັມໄປດ້ວຍອະຄະຕິ, ເຕັມໄປດ້ວຍເລືອດ, ເຕັມໄປດ້ວຍເງືອກນ້ຳຕາ, ບໍ່ຊື່ວ່າການໃຫ້ທານ. ພະພຸດທະເຈົ້າວ່າການໃຫ້ທານທີ່ແທ້ຈິງນັ້ນຈະປະກອບດ້ວຍແປດຢ່າງ. ສາມຢ່າງຂ້າງໜ້າກໍຄື ຖວາຍທານໃຫ້ພະພຸດທະເຈົ້າ, ຖວາຍທານໃຫ້ພະທຳ, ຖວາຍທານໃຫ້ພະສົງເນາະ. ໃນຕອນນີ້ເຫຼືອແຕ່ພະສົງກັບພະທຳຄຳສອນ, ພະທຳຄຳສອນກໍເລີ່ມສູນຫາຍ. ແລ້ວກໍ ການບໍ່ຂ້າສັດກໍຄືການໃຫ້ທານເຊັ່ນດຽວກັນ, ການບໍ່ລັກຊັບກໍເປັນການໃຫ້ທານ, ການບໍ່ປະພຶດຜິດໃນກາມກໍເປັນການໃຫ້ທານ ແລະ ການບໍ່ເວົ້າຕົວະກໍເປັນການໃຫ້ທານ ແລະ ການບໍ່ດື່ມສຸລາເມກໍເປັນການໃຫ້ທານ. ການເຮັດບຸນຕັກບາດເປັນປະເພນີອັນດີງາມຂອງຊາວພຸດເຮົາ, ເຊິ່ງມີອານິສົງຫຼາຍປະການ. ການເຮັດບຸນຕັກບາດບໍ່ພຽງແຕ່ເປັນການຖວາຍທານອາຫານໃຫ້ແກ່ພະສົງເທົ່ານັ້ນ, ແຕ່ຍັງເປັນການຝຶກຝົນຈິດໃຈຕົນເອງໃຫ້ເປັນຜູ້ທີ່ມີຄວາມເມດຕາ ກະລຸນາ ມຸທິຕາ ອຸເບກຂາ. ສະນັ້ນ, ການເຮັດບຸນຕັກບາດເປັນປະເພນີອັນດີງາມຂອງຊາວພຸດເຮົາ ແລະ ດັ່ງນັ້ນເຮົາຄວນສືບທອດປະເພນີອັນດີງາມນີ້ ເພື່ອທີ່ຈະໃຫ້ຄົນຮຸ່ນຫຼັງໄດ້ເຫັນ ໄດ້ສືບທອດກັນຕາມໆກັນມາ. ເຊິ່ງວ່າມາບັດນີ້ເຫັນວ່າສົມຄວນແກ່ເວລາແລ້ວ, ອາດຕະມາກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍທ່ານທັງຫຼາຍທີ່ມາສະດັບຮັບຟັງໃນມື້ນີ້ ຈົ່ງປາສະຈາກໂລກໄພໄຂ້ເຈັບ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຕົກນ້ຳຢ່າໄດ້ໄຫຼ, ຕົກໄຟຢ່າໄດ້ໄໝ້. ຂໍໃຫ້ມີໂຊກລາບ, ມີອາຍຸໝັ້ນຂວັນຍືນ, ມີອາຍຸຍືນຍາວ, ມີສຸຂະພາບແຂງແຮງ, ມີແຕ່ຊັບສົມບັດ, ມີໂພຄະຊັບໃນການຖວາຍທານໃນຄັ້ງນີ້ ຈົ່ງເປັນມະຫາທານແກ່ທຸກຕົນ. ນັ້ນມາຮອດນີ້ ອາດຕະມາກໍຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.